ລ່າສຸດນີ້ເຫັນຄລິບທາງບ່າວຕຽງເພິ່ນ ພີ່ນ້ອງເອີຍເນາະ ໄດ້ໄປຮອດອັນທາງນ້ອງແຕເປັນທີ່ຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ໃຫ້ກະປຶກກະປະ ພີ່ນ້ອງເອີຍເນາະ ວ່າຄືມີແຕ່ບັນຫາແທ້ວ່າຊັ້ນ ພີ່ນ້ອງເອີຍເນາະ ມີແຕ່ຕິດຕາມເບິ່ງໃນຄລິບບ່າວຕຽງເພິ່ນເນາະ ເພິ່ນໄປຮັບນ້ອງແຕແລ້ວ ເພິ່ນຊິໄປເອົາໃບຊື້ຂາຍນຳພໍ່ເລີຍບໍ່ ຫຼືວ່າຈັ່ງໃດເນາະ ຕິດຕາມເບິ່ງນຳກັນເດີ ພີ່ນ້ອງເດີເນາະ. ຖືວ່າກໍດີໃຈນຳບ່າວຕຽງເພິ່ນທີ່ວ່າໄປຮອດໄປເຖິງຢ່າງປອດໄພເນາະ ຕິດຕາມເບິ່ງຢູ່ທາງນີ້ກ່ອນເນາະ ເຖິງຈະບໍ່ໄດ້ ມາ ເຮົາຊິເລີ່ມລົງມືປາດອັນນີ້ກ່ອນ. ຮຶບ ໂອ້ ເທີຄືເປັນອັນນີ້ເນາະບາດນີ້ ແມ່ນຢູ່ບໍ່ນໍ? ບ້ານນະ ຊື່ເຮົາຄັກເດ້ນະ ນະ ຄຳແສນ ໄຂ່ທອງຄູນພຸ້ນນະ ວ່າແມ່ນຢູ່ແຫຼະ ເພາະວ່າເພິ່ນສົ່ງມາແຕ່ຕ່າງປະເທດ ແລ້ວກະມາຮອດວຽງຈັນ ຈາກວຽງຈັນສົ່ງຕໍ່ມາສະຫວັນນະເຂດບາດນີ້ເນາະ ສອງຕໍ່ເພື່ອມາຮອດ ພີ່ນ້ອງເອີຍ. ໂທ້ ແທນແທນແທນ ສຽງແທນແທນແທນ ເປັນຕາດຸ້ນແທ້ນີ້. ໂອ້ ໂອ້ ຕົວນັ້ນ ມັນໂລດເລີຍ ພໍໄດ້ຍັງອະ ແມ່ໂມ້ແມ່ ຍັງນີ້ເດີ ໂອເຄ ອໍ ໂທ້ ເປັນລົມ ເປັນລົມວ່າຈະ ໜັງຄັກແທ້ ອັນນີ້ ຮະ ມັນຫຍັງອັນນີ້ລູກ? ນີ້ພີ່ນ້ອງເອີຍ ມັນແກະບໍ່? ປາໂທ້ ເພິ່ນຊິມາຮອດນີ້ກໍດົນເຕີບແລ້ວ ແກະບໍ່? ເຮີ້ຍ ອັນນີ້ມັນເປັນຫຍັງລູກ? ເບິ່ງກ່ອນ ເບິ່ງກ່ອນ ພໍ່ຄືບໍ່ຮູ້ວ່າມັນເປັນຫຍັງ. ຢາ ຢານີ້ ຢາແກ້ຄັນ ຫຼືບໍ່ແກ້? ຄັກກະດີ ເຮີ້ຍ ເບິດແລ້ວລູກບາດນີ້ ເບິດແລ້ວ. ຄືໜັກແທ້ໂຕນີ້ ຄືໜັກແທ້ຂ້າງໃນນີ້. ສະບາຍດີປ້າລຸງ ສະບາຍດີປ້າລຸງ ໂດຍ ສະບາຍດີ ສະບາຍດີພີ່ນ້ອງເອີຍເນາະ. ໂທ້ ມາເບິ່ງນຳພໍ່ອີກບໍ່ກ່ອງນີ້ ຮະ ພີ່ນ້ອງເອີຍ ມື້ນີ້ກໍມີກ່ອງມາແກະອີກແລ້ວພີ່ນ້ອງເອີຍເນາະ ສົ່ງຕົງມາຈາກຕ່າງປະເທດພີ່ນ້ອງເອີຍ. ຊິແມ່ນຫຍັງອີກເດ້ເນາະ ຊ່ວງນີ້ຮູ້ສຶກວ່າໄດ້ແກະກ່ອງເລື້ອຍຢູ່ ເນາະ ຕັ້ງແຕ່ເອົາແກະໂລນີ້ແຫຼະພີ່ນ້ອງເອີຍເນາະ. ໂອ້ ຢ່າໃຫ້ໄດ້ແກະເລື້ອຍໆ ຊິຢູ່ໄດ໋ ຈະວ່າເປັນກ່ອງສຸດທ້າຍແລ້ວວ່າຊັ້ນ. ເອົາ ພີ່ນ້ອງເນາະ ຫຼັງຈາກທີ່ມາແຕ່ວຽກແຕ່ງານ ພີ່ນ້ອງເອີຍເນາະ ທາງບ່າວແສນກະພໍດີໄປເອົາກ່ອງ ເອົາກ່ອງນີ້ກະເອົາແຕ່ເວັນໆພຸ້ນແຫຼະເນາະ ເອົາມາໄວ້ແລ້ວກະຍັງບໍ່ທັນໄດ້ແກະເບິ່ງຫັ້ນນະ ບໍ່ຮູ້ວ່າເຄື່ອງນີ້ຊິຄົບຕາມທີ່ວ່າທາງຜູ້ໃຫຍ່ເພິ່ນສົ່ງມາບໍ່ ຫຼືວ່າຈັ່ງໃດເນາະ ດຽວຊິແກະເບິ່ງກ່ອນ ພີ່ນ້ອງເອີຍເນາະ. ເອົາ ສະບາຍດີເດີເນາະ ສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ພົບພໍ້ກັບຊ່ອງບ່າວແສນຕອນເກືອບ 3 ທຸ່ມແລ້ວພີ່ນ້ອງເອີຍເນາະ. ໂທ້ ມື້ນີ້ກໍມີກ່ອງມາແກະຄືເກົ່າພີ່ນ້ອງເອີຍ ດຽວຊິແກະເບິ່ງກ່ອນເດີເນາະ ວ່າເຄື່ອງຍັງຄົບປົກກະຕິບໍ່ ຫຼືວ່າຈັ່ງໃດເນາະ. ລ່າສຸດນີ້ເຫັນຄລິບທາງບ່າວຕຽງເພິ່ນພີ່ນ້ອງເອີຍເນາະ ໄດ້ໄປຮອດອັນທາງນ້ອງແຕເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍເນາະ ໃຫ້ກະປຶກກະປະພີ່ນ້ອງເອີຍເນາະ ວ່າຄືມີແຕ່ບັນຫາແທ້ວ່າຊັ້ນພີ່ນ້ອງເອີຍເນາະ. ມີແຕ່ຕິດຕາມເບິ່ງໃນຄລິບບ່າວຕຽງເພິ່ນເນາະ ເພິ່ນໄປຮັບນ້ອງແຕແລ້ວ ເພິ່ນຊິໄປເອົາໃບຊື້ຂາຍນຳພໍ່ເລີຍບໍ່ ຫຼືວ່າຈັ່ງໃດເນາະ ຕິດຕາມເບິ່ງນຳກັນເດີພີ່ນ້ອງເດີເນາະ. ຖືວ່າກໍດີໃຈນຳບ່າວຕຽງເພິ່ນທີ່ວ່າໄປຮອດໄປເຖິງຢ່າງປອດໄພເນາະ ຕິດຕາມເບິ່ງຢູ່ທາງນີ້ກັນເນາະ ເຖິງຈະບໍ່ໄດ້ໄປນຳກະຕິດຕາມເບິ່ງເພິ່ນຢູ່ພີ່ນ້ອງເອີຍເນາະ ລຸ້ນຢູ່ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ດຽວຊິມາເປີດກ່ອງເຮົາພີ້ແຫຼະບາດນີ້ເນາະ. ອານົນ ອານົນ ມາເບິ່ງບໍ່ລູກ ເບິ່ງກ້ອງບໍ່? ນົນ ເປັນຫຍັງ ພໍຫຍັງນະ? ມື້ອື່ນນີ້ວັນຫຍັງ? ມື້ອື່ນນີ້ບອກປ້າລຸງ ມື້ອື່ນວັນເກີດນົນ ບອກປ້າລຸງກ່ອນ ບອກປ້າລຸງກ່ອນນີ້ ນີ້ ມື້ອື່ນວັນຈັນວັນເກີດນົນ ມື້ອື່ນວັນຈັນບໍ່? ມື້ອື່ນນີ້ ວັນເກີດນົນ ວັນເກີດນົນ ວັນທີຫຍັງ? ວັນທີ 3 ວັນທີ 3 ມື້ອື່ນວັນທີ 3 ເອີ ນົນໄດ້ຫຍັງເດ້? ຊື່ພໍ່ໂຕໄດ້ນະ ຊື່ພໍ່ ເດືອນໃດນະລູກ? ເດືອນຫຍັງບາດນີ້? ວັນທີ 3 ເດືອນຫຍັງ? ວັນທີ 3 ເດືອນ ເດືອນຫຍັງ? ມັນຊິປຽກ ເອີ ມັນປຽກເດ້ ມັນຖືກນ້ຳໄດ້ດອກ ບອກປ້າລຸງແມ່ ເດືອນຫຍັງ? ເດືອນ 3 ໄດ້ຢູ່ເນາະ ເອີ ຖ່າຍຮູບໄວ້ແດ່ ມື້ອື່ນເປັນວັນເກີດຂອງອານົນ ພີ່ນ້ອງເອີຍເນາະ ວັນທີ 3 ເດືອນ 11 ເນາະ ຄົບຮອບ 6 ປີ 6 ຂວບເນາະ 6 ປີເຕັມບັດນີ້ ພີ່ນ້ອງເອີຍເນາະ ຄືຊິຕື່ນເຕັ້ນແຮງປີນີ້ ເນາະ ເລີ່ມຈື່ຂຶ້ນກວ່າເກົ່າແລ້ວບັດນີ້ເນາະ ຮູ້ສຶກແລ້ວວ່າຕື່ນເຕັ້ນ ກະຂອບໃຈທາງແມ່ຕູ້ອານົນ ເພິ່ນຝາກເງິນມາໃຫ້ຢູ່ ພີ່ນ້ອງເນາະ ໄວ້ຊື້ແນວຢູ່ແນວກິນມາສູ່ກັນກິນນີ້ແຫຼະເນາະ ກະຂອບໃຈທາງແມ່ຕູ້ເພິ່ນຫຼາຍໆເດີເນາະ ແລ້ວກະລ່າສຸດນີ້ກະທາງແມ່ເຄເພິ່ນກະຝາກມາໃຫ້ອີກຢູ່ເນາະ 100 ແມ່ເຄ 4G ເດີເນາະ ເພິ່ນຝາກມາໃຫ້ວັນເກີດຫຼານ ພີ່ນ້ອງເນາະ ກະຂໍຂອບບຸນຂອບຄຸນແມ່ທັງສອງທ່ານຫຼາຍໆເດີເນາະ ແຕ່ຫຼາຍໆ ຖ້າເບິ່ງບັນຍາກາດນຳກັນມື້ອື່ນເນາະ ວ່າຄົນຊິມາຫຼາຍສ່ຳໃດ ແຕ່ກະສ່ຳເກົ່າຫັ້ນແຫຼະ ແຕ່ລະປີກະໄດ້ເນາະ ມາ ເຮົາຊິເລີ່ມລົງມືປາດອັນນີ້ກ່ອນ. ຮຶບ ໂອ້ ເທີຄືເປັນອັນນີ້ເນາະບາດນີ້ ແມ່ນຢູ່ບໍ່ເນາະ? ເອີ ບ້ານນະ ຊື່ເຮົາໃຄຄັກເດ້ນະ ນະ ຄຳແສນ ໄຂ່ທອງຄູນພຸ້ນນະ ວ່າແມ່ນຢູ່ແຫຼະ ເພາະວ່າເພິ່ນສົ່ງມາແຕ່ຕ່າງປະເທດ ແລ້ວກະມາຮອດວຽງຈັນ ຈາກວຽງຈັນສົ່ງຕໍ່ມາສະຫວັນນະເຂດບາດນີ້ເນາະ ສອງຕໍ່ເພື່ອມາຮອດ ພີ່ນ້ອງເອີຍ ໂທ້ ແທນແທນແທນ ສຽງແທນແທນແທນ ເປັນຕາດຸ້ງແທ້ນີ້ ໂອ້ ໂອ້ ໂຕນັ້ນ ມັນໂລດເລີຍ ພໍໄດ້ຍັງອະ ແມ່ໂບ້ແມ່ ເລີຍ ຍັງນີ້ເດີ ໂອເຄ ອໍ ໂຕ ເປັນລົມ ເປັນລົມວ່າຈະ ເອີ ໜັງເຂົາຄື ອັນນີ້ ຮະ ມັນຫຍັງອັນນີ້ລູກ? ນີ້ພີ່ນ້ອງເອີຍ ແກະບໍ່? ປາໂທ້ ເພິ່ນຊິມາຮອດນີ້ກະດົນເຕີບແລ້ວ ແກະບໍ່? ເອີ ອັນນີ້ມັນເປັນຫຍັງລູກ? ເບິ່ງກ່ອນ ເບິ່ງກ່ອນ ພໍ່ຄືບໍ່ຮູ້ວ່າມັນເປັນຫຍັງ ຢາແກ້ຄັນລູກ ບໍ່ແກ້ກະຢ່າລູກ ເດັກນ້ອຍກິນບໍ່ໄດ້ ມັນບໍ່ແມ່ນຂະໜົມ ບໍ່ມີຂອງນຸ່ນເດີ ໃຊ້ຄຳເກົ່າອີກແຫຼະ ນີ້ຂອງພໍ່ ອໍ ຂອງພໍ່ວັນນີ້ນະ ເອີ ກະເປົາພໍ່ໄດ້ນີ້ກະ ໂຕ ໂອ້ ມີຖົງນ້ອຍອີກ ມີຖົງນ້ອຍ ເອີ ມີອີກ ໂອ້ ນ້ອຍຄັກແທ້ເນາະ ອໍ ງາມອີ່ຫຼີອັນນີ້ ເອີ ຄັກອີ່ຫຼີ ເຮີ້ຍ ເບິດແລ້ວລູກບາດນີ້ ເບິດແລ້ວ ຄືໜັກແທ້ໂຕນີ້ ຄືໜັກແທ້ຂ້າງໃນນີ້ ເອີ ມີຢານຳພີ່ນ້ອງເອີຍ ມີຢາວິຕາມິນເດັກນ້ອຍບໍ່ນີ້ ຈັກໜ້ອຍ ພໍ່ ພໍ່ ພໍ່ເບິ່ງ ເອີ ຖ້າຖາມທາງແມ່ຕູ້ເພິ່ນກ່ອນ ເຮັດຫຍັງລູກ? ຢາດີກະເພາະບໍ່? ຢາດີກະເພາະ ບໍ່ນະ ມັນເປັນຄືຢາວິຕາມິນນີ້ ນີ້ ພໍ່ ພໍ່ ນີ້ຢາພາລາຕົວນີ້ ພໍ່ ພໍ່ເບິ່ງ ບໍ່ແຕກ ເອີ ບໍ່ເຮັດກະຢູ່ ໄປບີບໄປ ຕ້ອງຖາມແມ່ຕູ້ໃໝ່ ແມ່ນໆ ໂອ້ ກະເປົານີ້ພີ່ນ້ອງເອີຍ ກະເປົານີ້ມີຈັກໃບ? ສາມໃບເດ້ເນາະ ເບິ່ງຕາມຮູບ. ຫຶ? ສີ່ໃບ. ສີ່ໃບເນາະ. ເບິ່ງຕາມຮູບທີ່ວ່າທາງແມ່ເພິ່ນສົ່ງມາກ່ອນ ວ່າມີຄົບບໍ່? ມີເກີບ ມີຢາ. ມີເດີ ນີ້ຊິລຽງໄວ້ນີ້ ຊິພໍດີຢູ່ບໍ່ເດ ຂ້ອຍຊິໃສ່ລອງເບິ່ງ. ເຈົ້າພໍດີ ຂ້ອຍໄດ້ໃສ່ແລ້ວ. ເບິ່ງມີຄົບຕາມທີ່ວ່າແມ່ຕູ້ເພິ່ນສົ່ງມາໃຫ້ເບິ່ງບໍ່? ມີເກີບເນາະ ແລ້ວກະອັນນີ້ນຳ ອັນນີ້ແນວຕິດໃສ່ລົດ ອັນນີ້ເນາະ ຕິດໃສ່ລົດ ແນວຕິດໃສ່ລົດ ແບບວ່າເຮົາວາງໂທລະສັບໃສ່ລົດຫັ້ນນະ. ຄົບຢູ່. ຄົບເນາະ. ຄົບຕາມທີ່ວ່າເພິ່ນສົ່ງຮູບມາຢູ່. ເບິ່ງກ່ອນ. ໂອ້ ຢາແກ້ແພ້ກັບຢາພາລາ ຢາດີກະເພາະ. ໂອ້ ໄດ້ຍິນແລ້ວເວົ້າມື້ນັ້ນ. ເບິ່ງ ເຮົາໃສ່ເບິ່ງດູ. ທົດລອງແລ້ວ. ທົດລອງເລີຍ. ລອງດູຫາວ່າດີບໍ່? ໂອ້ໂຫ ຫຼໍ່ເລີຍ. ຈະຍ່າງໄປພຸ້ນຢູ່ ຍ່າງອອກກ້ອງອີກຢູ່ຫະ ຍ່າງອອກກ້ອງອີກຢູ່ພຸ້ນ ພຸ້ນໄປທາງຄອງ ໄປເບິ່ງເດີ ໃຫ້ຍ່າງ ຍ່າງອອກໄປອີກ ບໍ່ເຫັນ ໂອ້ ໂອ້ຍເນາະ. ມັນຊິປະກອບແນວໃດເດເນາະ? ມັນຄືຍາກກວ່າປະກອບ. ອານົນຂາຍເບິ່ງໝວກຢູ່ຫະລູກ. ເອົາໝວກຢູ່ຫາອານົນ. ອັນມັນຊິໃສ່ໄດ້ໄດ້ເກີບ ພໍ່ຊິໃສ່ໄດ້ຢູ່ບໍ່ນີ້? ອ້າງເກີບວ່າ ໃສ່ໄດ້ເດ້. ເອົາ ຢ່າເຮັດແບບນັ້ນລູກ. ໃຜຊິເຮັດແບບນັ້ນ? ເອົາດີໆ ບໍ່ແມ່ນໄຟເນາະ ບໍ່ມີໄຟເນາະ. ໂອ້ ຖ້າກະເປົາກະສີແບບນັ້ນດີເນາະ ສົດໃສ. ເອີຍ ແມ່ນບໍ່ແດ່ ສີເຫຼືອງເນາະ. ແມ່ນບໍ່ ເຫຼືອງເນາະ. ເຫຼືອງແບບອ່ອນໆ. ຕົວນີ້ເພິ່ນຊິໃຫ້ໄປນຳແດ່ກໍຍັງບໍ່ທັນຮູ້ພີ່ນ້ອງເນາະ ເພິ່ນບອກຢູ່. ຕົວນີ້ຍັງໃສ່ ຕົວຄຸມລາຄາເພິ່ນແຮງໂຫດຕົວນີ້ເນາະ 598 ຫຼຽນ. 598 ຫຼຽນ. ປາດໂທ້ ຖືໄປຊິບໍ່ຖະໜອມ. 500 ຊິບໍ່ໄວ້ ເອົາໄວ້ບູຊາ. 500 10 ກວ່າລ້ານ. ກະເປົາໄວ້ດີ. ໂອ້ໂທ້ ເບິ່ງຫາ ເອົາເງິນນີ້ເນາະ ເບິ່ງກ່ອນ. ນີ້ ຕົວນີ້ ເຈົ້າຖືນີ້ ເຂົາຊິປຸ້ນ ຍັງບໍ່ໄດ້ແມ່ນຫຍັງດອກ ເຂົາຊິປຸ້ນເນາະ. ຈັ່ງພໍຈັ່ງຄ່າຜ້າຈັ່ງແພງດອກອັນນີ້ ເນາະ. ຂອງມັນມີມູນຄ່າເນາະ. ຕົວນີ້ 480 ຕົວນີ້ 480 ຫຼຽນຕົວນີ້. ຕົວຍັງມີບິນ ບິນຫຍັງບາດນີ້ເນາະ. ບິນເຄື່ອງບໍ່ຈັກ. ງາມ ງາມ ຈະມັກໜ່ວຍໃດບາດນີ້? ງາມເບິດທຸກໜ່ວຍເລີຍ. ງາມທຸກໜ່ວຍບໍ່? ມີເງິນເດືອນອີກບາດນີ້. ໄດ້ເປັນກົ້ນຖັງເລີຍເດ້. ກົ້ນຖັງກົ້ນຖົງ. ແມ່ຕູ້ລະລືມເອົາອອກບໍ່ເນາະນີ້ເນາະ. ຊິບໍ່ໄດ້ສົ່ງກັບໄປອີກບໍ່ນີ້? ຊິບໍ່ໄດ້ສົ່ງກັບໄປອີກບໍ່ເນາະບາດນີ້? ບໍ່ເຄີຍເຫັນເດີນີ້ ຫຼຽນຢູ່ທາງ ມັນປະເທດເພິ່ນນັ້ນແຫຼະນີ້. ຈັກແມ່ຕູ້ໃຫ້ມາ ເຮັດຂວັນຖົງບໍ່ຈັກເນາະ. ຫຼຽນຫຍັງນະ ມີເລກບໍ່? ມີຢູ່ເດ້ ຕັ້ງແຕ່ 1984 ພ.ສ. ນະ. 1984 ໂອ້ ຫຼາຍປີເຕີບຢູ່ເດ້. ອັນຕົວຊິຊ້ຳກັບອາຍຸຂ້ອຍແລ້ວ. ຮະ. ແມ່ນ 1984 1996 ໂອ້ 30 ປາຍປີເດ້. ກວ່າແມ່ນົມອີກໄດ້ນະ. ກວ່າແມ່ນົມອີກ ດຽນນະເກີດກ່ອນ. ມີ ໂຕນີ້ມີດຽນອີກພີ່ນ້ອງເອີຍເນາະ. ແຕ່ວ່າສາມໃບນີ້ນະ ກະດຽວຈັ່ງຖາມທາງແມ່ຕູ້ເພິ່ນອີກເນາະ ວ່າຊິໃຫ້ໄປນຳແດ່ນະ. ໃຜເດ້ຊິເປັນຜູ້ໂຊກດີເນາະ. ອໍ ໂຕນີ້ຕິເນາະ. ສີ່ໃບກະເປົາ 500 ປາຍເນາະ 598 ຕຽນ. ໂຕໃດ ແຕ່ວ່າໃຫ້ເຈົ້າເລືອກ ຊິເລືອກໂຕໃດໃຫ້ເມຍ? ວ່ານີ້ແຫຼະເນາະ ຕາມຜູ້ມັກແດ່ບໍ່ເນາະ. ບາງເທື່ອເລືອກລາຄາແພງບໍ່ມັກກໍຄືເກົ່າແຫຼະ. ບໍ່ ໂຕນີ້ກໍຊິ ແຕ່ວ່າລາຄາມັນກໍລົດລື່ນກັນເລັກນ້ອຍເນາະ. ເອົາໄວ້ໄວ້ເອງເນາະ. ເລື່ອງຂອງພໍ່ນາງສາກຢູ່ດອກ. ນີ້ແຫຼະພີ່ນ້ອງເນາະ ຂະໜາດຄ່າຝາກ ຂະໜາດຄ່າຝາກ ທາງແມ່ຕູ້ເພິ່ນຝາກມາກໍເບິດເປັນ 5 ລ້ານປາຍບໍ່? ແມ່ນ 5 ລ້ານປາຍ. ອໍ ຄ່າຝາກນີ້ເດ້ ສະເພາະຝາກເຄື່ອງນີ້ມານີ້. ແຕ່ເອົາເງິນຝາກນັ້ນມາໃຫ້ 4 ລ້ານ ເຮົາໄດ້ຮອດ 10 ໜ່ວຍເນາະ. ໂອ້ໂຫ ໄດ້ເປັນໂລ 5 ລ້ານ ໄດ້ເປັນເທົ່າໃດໂລ. ແຕ່ວ່າມັນກໍ ເພິ່ນກໍເຄີຍໃຊ້ ໄດ້ແບບ ມັນກໍຊິບໍ່ໄດ້. ແມ່ນ ແຕ່ວ່າຂອງມັນກໍຊິບໍ່ ໂຕ ໝວກ ໝວກໄວ້ໃສ່ຍາມໜາວ. ເອີ ພຸ້ນນະ ໝວກຂອງແມ່ຕູ້. ເອີ ອັນນີ້ຄືຊິເປັນແບບຫົ່ມຄໍນີ້ເນາະ. ແມ່ນ ແບບວ່າ ເອີ ໄປຮຽນຂີ່ລົດຈັກນະ ອຸ່ນ ເນາະ. ໝວກຂອງແມ່ຕູ້ ນິ້ມເດ້. ລອງຊົບເບິ່ງ. ໂອ້ ເນາະ ຈະວ່າກັນ ບໍ່ ຈັກມັນຍັງບໍ່ຍຸງບໍ່ຍາງຢູ່. ຍັງເທື່ອມີຄົນມາຈ້າງຣີວິວໃຫ້ຂາຍເຄື່ອງ ຂາຍບໍ່ເປັນເດ້. ມັນໃສ່ໄດ້ເນາະ. ໃສ່ ເອີ ໃສ່ທາງ ນັ້ນ ແຕ່ຄໍໄດ້ລົງໄປ. ເອີ ແຕ່ຄໍລົງໄປ ແມ່ຕູ້ຍັງເວົ້າທຳມະດາ. ເອີ ໃສ່ ເອີ ເຮົາກໍຊົບເຂົ້ານີ້ ແລ້ວກໍຊອດອອກນີ້ນີ້. ເອີ ເອີຍເນາະ ຄືກັນບໍ່? ຄືກັນນະ. ເພິ່ນກໍຝາກມາໃຫ້ ວ່າສອງຄົນຂີ່ລົດຈັກນີ້. ເອີ ວ່າໃສ່ຍາມໜາວໄດ້ເລື່ອງເລີຍ. ພໍລົມບໍ່ ພໍລົມບໍ່ພັດໜ້າ. ນິ້ມນະ ຄັກນະ. ນິ້ມໆໆ ນີ້ກໍມີປະມານນີ້ແຫຼະພີ່ນ້ອງເອີຍເນາະ ທາງແມ່ຕູ້ເພິ່ນຝາກມານີ້ກໍ ປາໂທ້ ເພື່ອຊິມາຮອດນີ້ກໍບໍ່ທຳມະດາເນາະ. ເປີດຊາຍໂຕນີ້ ເອົາອອກກໍໄດ້ຢູ່ນີ້ເນາະ ໂຕນີ້. ໂອ້ ເຮັດກະແຕບນ້ອຍຄັກເດ້ນີ້ເນາະ ຖ້າເຮົາບໍ່ຢາກພາຍໃສ່ຕິດກັນນະນະ. ໃສ່ໄມ້ເລີຍບໍ່? ບໍ່ ໃສ່ ຕິດໃສ່ ຕິດໃສ່ອັນນັ້ນ. ເອີ ຄັກອີ່ຫຼີໂຕນີ້ເນາະ ນ້ອຍໆ. ເຮົາຕິດໃສ່ຖົງແລ້ວກໍເອົາໄມ້ປ້ອນໃສ່ແວັບກໍໄດ້. ເຂົ້າທ່າດີເດ້ນີ້ ຄັກເດ້ ຄັກອີ່ຫຼີເນາະ ນ້ອຍໆນີ້ກະ ແມ່ນ. ຄືສຽງດັງ. ເບິ່ງຢູ່ໃສ ໃສ. ພໍດີຈະມາຢູ່ເນາະ ນັ້ນກະເນາະ. ເອີ ໂຕນີ້ມັນມາຫຸບໄວ້ເນາະ. MK ຄືເກົ່າບໍ່? MK MK. ມີແຕ່ກະເປົາງາມໆ ບັດນີ້ຫາເງິນໃຊ້ ເນາະ. ອໍ ຫຼາຍໆໜ່ວຍຫຼາຍໆ ພີ່ນ້ອງເອີຍເນາະ. ມື້ເຊົ້ານີ້ກໍໜ່ວຍໜຶ່ງກໍໄດ້ ມື້ນີ້ກໍໜ່ວຍໜຶ່ງອີກນີ້. ຍັງວ່າໃສ່ເຄື່ອງຈົງອາງຕິ ຜູ້ຊາຍຫາເງິນໃຊ້ບໍ່ໄດ້ ໃຊ້ແວ່ນ ໃຊ້ແວ່ນ ໃຊ້ຫວີ ໃຊ້ແປ້ງ ຍ່າງລົງແຕ່ລົດ. ຊິຫາເງິນມາໃຊ້ທັນຢູ່ບໍ່ ກະເປົາຫຼາຍໜ່ວຍຊ່ຳເນາະ. ຊາຍຫາເງິນໃຊ້. ໂຕນີ້ກໍງາມຄືກັນເນາະ ມັນກໍເປັນແບບ ຢາກອອກສະໄຕໄວລຸ້ນໄດ້ວ່າຊັ້ນ. ວ້າ ໂຕຂອງແນ່ ທາງໃນນີ້ກໍຊ້ອນໄວ້ພຸ້ນ ສຳລັບກະແຕບເງິນນັ້ນນີ້. ໂອ້ ໃສ່ບັດໃສ່ຫຍັງກໍໄດ້ ໄດ້ນະ ເປັນຊ່ອງເປັນຊ່ອງເລີຍນະ. ເປັນບັດປະຊາຊົນ ປະຊາຊົນເນາະ. ເອີ ນີ້ຖ່າຍໃບຂັບຂອງຂັບຂີ່ນະເນາະ. ໃຊ້ງານ. າມ ງາມ ງາມ. ໂອ້ ໂຕນີ້ 348 ໂຕນີ້ເນາະ. ແຕ່ລະອັນກະບໍ່ໄດ້ເບິ່ງລາຄາ ແຕ່ລະອັນກະເນາະ. ໂອ້ຍ ເຂົາຝາກເງິນມາເບິດຫັ້ນ ທັງອັນຊື້ທັງອັນຝາກນີ້ນະ ປ້າດ ບ້ານເຮົາຈັກຊິວ່າໄດ້ເທົ່າໃດເນາະ. ລວມມູນຄ່າຢູ່ຈະຮອດ 20 ລ້ານເນາະ. ເອີ 20 ລ້ານ 20 ລ້ານປາຍພຸ້ນຈັກ. ຊິຮອດເດ້ ຢາຢືພ້ອມບໍ່? ອໍ ໂຕ ເອີ ຢາພ້ອມ. ອັນນີ້ກໍບໍ່ຮູ້ວ່າຊິເທົ່າໃດນີ້ເນາະ. ຄັກນຳເນາະ ອັນນັ້ນເນາະ. ທາງແມ່ເພິ່ນກໍຢາກໃຫ້ໄດ້ໃຊ້ພີ່ນ້ອງເອີຍເນາະ. ຂີ່ລົດຈັກເນາະ. ໃຊ່ ຕູ້ພໍ່ນຳລຸງ ຜູ້ໃດນະ ນຸ່ນເດີ ໃຫ້ໄປຕູ້ຢືມ. ໂອ້ ນ້ອຍໆ ນີ້ກໍເນາະ ນ້ອຍໆ ນີ້ກໍລາຄາ ແຕ່ມັນດີເດ້. ກໍລຸ້ນດຽວກັນ ອັນນີ້ ອັນແບຣນດຽວກັນໄດ້ກັບອັນຂອງເອື້ອຍຈູລີຝາກມາ. MK ບໍ່? ເອີ MK ຄືກັນ. ຄັກກະຕິ ແຕ່ວ່າແລ້ວແຕ່ແບບນະ ບໍ່ໄດ້ເນາະ ແບບເຮັດຍາກ ເຮັດງ່າຍເນາະ. ໂຕນີ້ແພງກວ່າເນາະ. ອໍ ຫຼືວ່າເປັນນຳໝ່ອງສະຖານທີ່ນຳບໍ່ວະ? ເຈົ້າວ່າແມ່ນບໍ່ຈັກ. ໂອ້ ເຫັນລາຄາແຕ່ລະອັນກັບພີ່ນ້ອງເອີຍເນາະ. ແຕ່ທາງແມ່ບໍ່ຝາກມາໃຫ້ນີ້ ຄືຊິບໍ່ໄດ້ໃຊ້ ຄືບໍ່ແຊນເວົ້າແຫຼະເນາະ. ຄືທາງຜູ້ຫຼັກຜູ້ໃຫຍ່ເພິ່ນບໍ່ຝາກມາໃຫ້ໃຊ້ຊີ້ນະ. ຖ້າວ່າເປັນບ້ານເຮົານີ້ບໍ່ກ້າຊື້ດອກ ຖ້າວ່າມີອັນຜູ້ໃດເອົາມາຂາຍແບບວ່າຂອງແທ້ກະເນາະ. ເອີ ແຕ່ລະອັນ ຊື້ແຕ່ກໍບໍ່ມີເງິນຊື້ກະເປົາ. ພີ່ນ້ອງເອີຍ ເບິ່ງເດ້ ໂຕນີ້ກະ 3 ລ້ານ ເອີຍ ໂຕນີ້ກະ 348 ດອນ ກະຕົກຢູ່ 6 ລ້ານ 7 ລ້ານ 7 ລ້ານ 7 ລ້ານບາດ 7 ລ້ານເນາະ ຢູ່ລະຫວ່າງ 7 ລ້ານ 7 ລ້ານ ຕົກມາເປັນເງິນກີບເຮົາ. ໂອ້ ໂຕ ຕົກມາເປັນເງິນບ້ານເຮົານະ ມັນແພງພີ່ນ້ອງເອີຍເນາະ. ໂຕນີ້ຕິນີ້ ໂຕນີ້ ໂອ້ ໂຫດອີ່ຫຼີລາຄາ. ຖືວ່າງາມກວ່າໝູ່ສຸດນະຢູ່ໃນ ແລ້ວກະເປົາໃບນີ້ລາຄາ 10 ກວ່າລ້ານເນາະ ຮອດໄດ້ເນາະ. 4 ເອີຍ 580 ນີ້ເດ້ປ້າເຫັນ ມີໜັງສືຫຍັງຂ້າງໃນເລີຍເນາະ. ເອົາມາເກັບໄວ້ດີໆ ເອີ ໜັງສືເບິ່ງ ຕີໄປ 600 ຈ້ະ ຂ້ອຍວ່າເນາະ. 598 ເນາະ. ໂຕ ເອົາ ພີ່ນ້ອງເອີຍເນາະ ໂອເຄ ພີ່ນ້ອງເອີຍເນາະ ກໍປະມານນີ້ເດີ ພີ່ນ້ອງເອີຍ. ເຄື່ອງກະດຽວຊິຖາມທາງແມ່ຕູ້ເພິ່ນເພີ່ມເຕີມອີກເນາະ. ມາໃຫ້ໄປນຳ ເກັບໃສ່ກະເປົາໄວ້ຄືເກົ່າ ເອີຍ ໃສ່ນີ້ໄວ້ຄືເກົ່າ. ນີ້ແມ່ຕູ້ລາວເວົ້າຢູ່ໄດ໋ວ່າມີຜູ້ໂຊກດີຢູ່ເດ້. ຫື? ມີທີມ ໃນທີມງານນີ້ແຫຼະ ລູກເມຍທີມງານນະ ມີຜູ້ໂຊກດີນຳ. ແມ່ນໆ ລໍລຸ້ນເບິ່ງ. ແຕ່ວ່າທາງແມ່ນຸ່ນນີ້ມີສິດເລືອກກ່ອນ. ໂອ້ ກໍສະແດງວ່າຂ້ອຍໄດ້ສິດເລືອກ ສິດເລືອກກ່ອນ ເອົາຕົວໃດກໍໄດ້. ເອີ ຂ້ອຍໄດ້ສິດເລືອກກ່ອນວ່ານີ້. ເອີ ຊິເລືອກຕົວໃດກໍຈັ່ງເບິ່ງເອົາບາດນີ້ເນາະ. ຫາຕັ້ງກ້ອງກ່ອນວ່າຊັ້ນເນາະ ເຂົ້າໄປເລືອກກ່ອນວ່າ. ເອົາ ພີ່ນ້ອງເອີຍເນາະ ມີແຕ່ວ່າເບິ່ງເອົາຫັ້ນແຫຼະເນາະ ຈະວ່າຊິເລືອກຕົວໃດກໍໄດ້ຕາມ. ງາມເບິດສາມໃບເດ້ເນາະ ວ່າແທ້. ງາມໆ ໂຕນີ້ກໍ ມັນກໍ ມັນມີຫຼາຍຖົງໃດ໋ ໂຕນີ້ນະ ຫຼາຍໆ ນີ້ ເຫັນບໍ່ ເປັນຊ່ອງ ເປັນຊ່ອງຢູ່ນີ້ນະ. ສີ່ຊ່ອງ ຫ້າຊ່ອງ ຫົກ ເຈັດ ໂຕນີ້ຄົນລະແບຣນເດ້ໂຕນີ້. ຄົນລະແບຣນ. ແບຣນແບບຄືອັນທາງແມ່ເພິ່ນຝາກມາຮອບກ່ອນນັ້ນເດ້. ໂຕໄຟຟ້າເຮົາໃສ່ກັນນັ້ນໄວ້ນະ. ແຕ່ກໍໝັ້ນຢູ່ເດ້. ລຸ້ນດີເບິດສອງແບຣນນີ້ນະ ໃຊ້ ເຄີຍເຮົາໄດ້ໃຊ້ມານະ. ແລ້ວກໍມີຢານຳພີ່ນ້ອງເນາະ ມີຢາແກ້ແພ້ແກ້ຫຍັງພ້ອມໄດ໋ ໄດ້ຍິນແມ່ຕູ້ເວົ້າ. ມີບໍ່? ແມ່ນ. ຢາແກ້ແພ້ ເວລາເຮົາຄັນຕາມຕົນໂຕ ຫຼືວ່າຄັນອີ່ຫຍັງກໍແລ້ວແຕ່ນະ ແບບວ່ານຳ ແບບເຮົາແພ້ຫຍັງນະ. ເຮົາເປັນພູມແພ້. ໂຕເຈົ້າເປັນຕຸ່ມແລ້ວກໍໂຕຕິ. ເອີ ອ້ວນບໍ່? ເອີ ເອົາໄປກິນໄດ້ເລີຍ. ເອົາໄປຕຸ່ມ ແຕ່ວ່າຕ້ອງໄດ້ຖາມວິທີການກິນກັບແມ່ຕູ້ອີກເທື່ອ. ຄົງຊິງ່ວງນອນນະຢາ. ລືມເບິດແລ້ວ. ຖ້າກິນແລ້ວເຮົາບໍ່ເຮັດວຽກ ມັນຈະບໍ່ງ່ວງນອນ. ມີຢາພີ່ນ້ອງ ແຕ່ວ່າຢາໂຕນີ້ນະບໍ່ຮູ້ເດ້ ໃຫ້ວິຕາມິນເດັກນ້ອຍບໍ່ ຄືຫຍັງເນາະນະ. ຄືໄດ້ຍິນວ່າດີກະເພາະນະ. ດີກະເພາະບໍ່? ແມ່ນ ຖາມເບິ່ງ. ເໝັນບັກໃຫຍ່ເນາະ ໂຕນັ້ນເບິດແລ້ວໂຕນັ້ນເນາະ ໂຕກ່ອນນະ. ເບິດແຕ່ໂດນ. ແມ່ຕູ້ເພິ່ນກໍເຄີຍ ຕອນນັ້ນນະ ຝາກມາບໍ່ ຫຼືວ່າໃດໆກໍ? ຕອນນັ້ນນະ ຝາກ. ບໍ່ໄດ້ຝາກ ແຕ່ວ່າ ບໍ່ໄດ້ຝາກບໍ່? ຕູ້ລາວເອົາມາເອງ. ລຸ້ນນັ້ນແມ່ຕູ້ຖືມາເອງເນາະ. ພີ່ນ້ອງເອີຍເນາະ ໂຕນີ້ກໍງາມບາດນີ້ພີ່ນ້ອງເອີຍເນາະ ມີແຕ່ປ່ຽນໂຕພາຍເອົາບາດນີ້ເນາະ ຫາກຄືວ່າແຫຼະ ເພື່ອຊິໄດ້ປ່ຽນກໍດົນເຕີບຢູ່. ເທົ່າເກົ່າຕິ. ແບບວ່າເຮົາກໍບໍ່ຢາກໃຊ້ໄປແບບນັ້ນນະນະ ເຮົາກໍຢາກໃຊ້ໂຕໜຶ່ງ ໂຕໃດໂຕໜຶ່ງ ມັນແບບນັ້ນຈົນວ່ານັ້ນ ດຽວເພິ່ນຈັ່ງປ່ຽນໂຕໃໝ່ຊີ້ນະ. ໂຕຄັກ ແຕ່ວ່າມັນມີຫຼາຍຖົງອັນນີ້ນະ. ຂ້າງໃນກໍມີຖົງນ້ອຍພ້ອມເນາະ. ນີ້ ມີຖົງນ້ອຍໃສ່ບັດໃສ່ເບີໂລດຊີ້ນະ. ມີຫຼາຍຖົງຢູ່ ກວ້າງຢູ່ພີ່ນ້ອງ ທາງໃນພີ້ ໂອ້ ເປັນແໜບເປັນແໜບຢູ່. ຄັກໆໆ ພີ່ນ້ອງເອີຍ ເອົາເກັບໄວ້ນີ້ຄືເກົ່າເນາະ ດຽວຊິເອົາໄວ້ອັນນັ້ນກ່ອນ ເນັບໆ. ໂຕນີ້ແຫຼະນີ້ ໂຕນີ້ຈະເປັນໂຕຕິດໃສ່ລົດນີ້ ແລ້ວຊິຫາວິທີໃສ່ໂຕນີ້ເນາະ. ຢາກຫາວິທີໃສ່ພີ່ນ້ອງ ວ່າຊິໃສ່ແບບໃດຫັ້ນນະ ຕ້ອງໄດ້ປະກອບເອົາເອງເດ້ນີ້ກໍໄດ້ ຕ້ອງໄດ້ປະກອບເອົາພີ່ນ້ອງເອີຍເນາະ. ມີສາຍສະບູສັກແບັດອີກໄດ໋. ໂທ້ ຄັກອີ່ຫຼີອັນນີ້ ເບິ່ງກ່ອນ ນີ້ຄືໂຕນີ້ນະ ເຫັນທາງແມ່ຕູ້ເພິ່ນບອກວ່າ ອັນນີ້ນະ ມັນຈະເປັນ ອັນນີ້ພໍ່ຕູ້ບອກ ນີ້ມັນຈະສຽບໄປຊີ້ເນາະ ສຽບແບບຊີ້ ແລ້ວກະໃສ່ແບບຊີ້ ໂຕນີ້ມັນກໍຊິມາຕັ້ງ ແລ້ວກໍໃຫ້ກັບເປັນຊີ້ນະ ນີ້ ກໍ ຕິດໃສ່ກັບກະຈົກລົດເລີຍເຈົ້າວ່າໃຫ້. ແມ່ນໆໆ ຕິດໃສ່ໝ່ອງເຮົານັ່ງ ໝ່ອງນັ້ນເດ້ ອໍ ມັນຈະຕິດກັນເລີຍບໍ່ຈັກ ເຈົ້າວ່າວົງແຫວນໂຕນີ້ບໍ່ຈັກ ໂຕນີ້ອາດຈະຕິດກັບໂທລະສັບ. ບໍ່ໄດ້ໃຊ້ເດ້ເຈົ້າ ນີ້ ຕິດຕັ້ງບໍ່ເປັນ. ໂຕນີ້ນະ ອາດຈະຕິດກັບໂທລະສັບ ແລ້ວມັນຕິດກັບຊີ້ ມັນດູດນີ້ນະ. ນີ້ ໂຕນີ້ ໂຕວົງແຫວນອັນນີ້ ມີອັນດູດເນາະ. ກະດູດກັນນະ ຕິດແຕ່ກັບໂທລະສັບໂຕນີ້ເນາະ. ເຮັດເດີຈັ່ງ ແໜ້ນໆໆ. ອ່ະ ດຽວຈັ່ງເບິ່ງນຳກັນພີ່ນ້ອງເອີຍເນາະ ແລ້ວຈັ່ງຊິຫາວິທີ. ໄປຊະ ພໍທາງບໍ່ແສນຈະໄດ້ຈົບຄລິບຊະກ່ອນບາດນີ້ເນາະ ດຽວຊິສົ່ງບອກທາງແມ່ຕູ້ເພິ່ນກ່ອນບາດນີ້ເນາະ. ຂອບບຸນຂອບຄຸນຫຼາຍໆເດີແມ່ຕູ້ເດີເນາະ ທີ່ຝາກເຄື່ອງຝາກຂອງມາໃຫ້ ໄດ້ຮັບແລ້ວເນາະ. ຂໍໃຫ້ແມ່ຕູ້ຢູ່ດີມີແຮງເດີເນາະ ສຸຂະພາບຮ່າງກາຍແຂງແຮງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມດັ່ງປາດຖະໜາ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີເນາະ ສາທຸເນາະ. ນອນ ຢາກນອນນະບໍ່ລູກ? ມາພີ້ຢູ່ຫາ ມາພີ້ຢູ່. ເບິ່ງໆ ແຕ່ມາພີ້ຢູ່ ພໍ່ຊິເອົານີ້ ມີແນວໃຫ້ນີ້ ມາ ມານັ່ງນຳພໍ່ນີ້ກ່ອນໄປ ນີ້ ໂອ້ຍ ຢ່າໄປຮຸກ ມັນຊິປຶ ມັນຊິຫົກ ໄປກ່ອນ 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 ໄປກ່ອນລູກ ໄປກ່ອນ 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 ຊັ້ນພໍ່ຈະບໍ່ນັ້ນ. ນີ້ ມາຫຍັງນີ້ ເບິ່ງກ່ອນນີ້ ເບິ່ງກ່ອນ. ໂຕເຮັດຫຍັງ ຂອບຄຸນປ້າລຸງກ່ອນ ຂອບຄຸນປ້າລຸງ. 500 ພັນ. 500 ພັນ ເບິ່ງໆ ບອກປ້າລຸງກ່ອນນີ້. ເອົາ ພີ່ນ້ອງເອີຍເນາະ ເງິນສ່ວນນີ້ກະເປັນເງິນອັນທາງແມ່ເຄພໍ່ຈີເພິ່ນຝາກມາໃຫ້ ແມ່ເຄພໍ່ຈີຝາກມາໃຫ້ອ້າຍນົນວັນເກີດເດີເນາະ 100 ໜຶ່ງ ພີ່ນ້ອງເອີຍເນາະ. ນີ້ກະຊິໃຫ້ອານົນນ້ອຍໄວ້ເລີຍ ໄວ້ເຂົ້າໂຮງຮຽນເດີລູກເດີ. ນົນຮຽນຫ້ອງ ປ.ໃດເດີນີ້? ຢືມແດ່ 100 ບາດ. ດີໃຈເດີ ດີໃຈເວົ້າ ຈະວ່າ ຈະວ່າເຂີນນະ ຢາກແລ່ນໜີ. ເຂີນ ມາຂອບຄຸນປ້າລຸງກ່ອນໄປ. 100 ມັນມານັ່ງຢູ່ນຳພໍ່ກ່ອນໄວ້ລູກ ມາຂອບຄຸນແມ່ຕູ້ກ່ອນໄວ້ ຂອບຄຸນແມ່ຕູ້ທັງສອງໄວ້ລູກ ແມ່ຕູ້ທັງສອງ ຫາເງິນແມ່ຕູ້ ເອົາ ຖືວ່າທ່ານພໍ່ເອົາໄດ້ເງິນນີ້ ໃຫ້ພໍ່ບໍ່? ນັ້ນບາດນີ້ ຊິໃຫ້ພໍ່ບໍ່ຈ້ະ? ແມ່ຕູ້ກ່ອນໄວ້ ພໍ່ເອົາໄວ້ ພໍ່ເອົາໄດ້ ດີໃຈທີ່ບໍ່ມີໝ່ອງໄວ້ ໃຜຊິເຮັດແນວນັ້ນລູກ ນີ້ໆໆ 100,000 ນີ້ ອໍ ນີ້ນຸ່ນນັບ ນຸ່ນນັບໄຫວຢູ່ບໍ່ນີ້? ນຸ່ນນັບຄູ່ບໍ່ນີ້? ນັບເບິ່ງດູນີ້ ນັບເບິ່ງດູລູກ ນັບເບິ່ງດູ ນັບເປັນຢູ່ ນັບເບິ່ງດູ ຫາຈັກໃບນະລູກ ນັບເປັນບໍ່ນໍນີ້? ເອີ ເພິ່ນລວມກັນແບບວ່າ ນີ້ 250,000 250,000 ເອີ ກໍຖືກກັບລາວຢູ່ 200 200 ລາວຮຽນເດ້ ໂອ້ ກະເຕີ ກະເຕີ ໂອ້ຍ ດື້ແທ້ນີ້ ມາ ມາ ພີ່ນ້ອງເອີຍເນາະ ທາງບ່າວແສນກະດຽວຊິຂອບບຸນຂອບຄຸນແທນເພິ່ນ ດື້ ຕື່ນເຕັ້ນ ແລ້ວໃກ້ຊິຮອດອັນວັນເກີດ ແຮງຕື່ນເຕັ້ນ ພີ່ນ້ອງເອີຍເນາະ ຂໍອະໄພນຳຫຼາຍໆເດີເນາະ ບໍ່ຄ່ອຍຢູ່ນິ່ງປານໃດ ຂໍໂທດຂໍອະໄພນຳຫຼາຍ ເອົາເງິນໃນສ່ວນນີ້ກະທາງບ່າວແສນກະຊິເກັບໄວ້ໃຫ້ເພິ່ນນັ້ນແຫຼະເນາະ ເຂົ້າໂຮງຮ່ຳໂຮງຮຽນ ພີ່ນ້ອງເອີຍເນາະ ແລ້ວກະອີກສ່ວນໜຶ່ງທາງແມ່ຕູ້ເພິ່ນຝາກມາໃຫ້ຊື້ແນວກົງແນວກິນເນາະ ສູ່ກັນກິນມື້ອື່ນ ກໍຄືທາງແມ່ຕູ້ອານົນ ອັນນີ້ກໍເງິນທາງແມ່ເຄພໍ່ຈີເນາະ ກໍຂໍຂອບຄຸນຂອບຄຸນຫຼາຍໆເດີແມ່ເດີເນາະ ຂໍໃຫ້ແມ່ຢູ່ດີມີແຮງເນາະ ຄອບຄົວຢູ່ດີມີແຮງທັງຄອບຄົວເນາະ ອາຍຸໝັ້ນຂວັນຍືນເດີເນາະ ສາທຸ ພີ່ນ້ອງເອີຍ ຂໍໃຫ້ຢູ່ດີມີແຮງເນາະ. ໄປ ສຳລັບຄລິບນີ້ກໍຈະໄດ້ຂໍຕົວລ່ຳລາໄປກ່ອນແລ້ວ ພີ່ນ້ອງເອີຍເນາະ ເດິກແລ້ວບັດນີ້ ຊິໄດ້ເຂົ້າໄປນອນກ່ອນບັດນີ້ ມາແຕ່ວຽກກໍຍັງບໍ່ທັນໄດ້ອາບນ້ຳອາບໃນຊ້ຳ ພີ່ນ້ອງເອີຍເນາະ ເຫັນກ່ອງແລ້ວກໍແກະໃຫ້ພີ່ນ້ອງເບິ່ງນຳກັນກ່ອນເນາະ ໄປ ລ່ຳລາໄປກ່ອນແລ້ວ ພີ່ນ້ອງເອີຍເນາະ ສະບາຍດີເດີ ພີ່ນ້ອງເດີ.